ສະບາຍດີ! ເວົ້າເລື່ອງປະໂຫຍດຂອງດອກອັນຊັນ ແລະກະຈິນຕະນາການຂອງຂ້ອຍທີ່ບໍ່ຕົງກັບຄວາມເປັນຈິງເລີຍ ເລື່ອງການເຮັດເຂົ້າໂຂບດອກອັນຊັນ ຈະເວົ້າໃຫ້ຟັງໃນຕອນທ້າຍ. ແຕ່ວ່າກ່ອນອື່ນຂ້ອຍຈະເວົ້າເລື່ອງປະໂຫຍດດີໆຂອງດອກອັນຊັນໃຫ້ຟັງກ່ອນ. ດອກອັນຊັນອັນດີໆທຳອິດ ຄືເຮົາສາມາດມາເຮັດເປັນນ້ຳກິນໄດ້ງ່າຍເນາະ, ນ້ຳດື່ມທີ່ສາມາດຊ່ວຍລົດນ້ຳຕານໃນເລືອດ, ລົດເຮັດຄວາມຕຶງຄຽດ, ເຮັດໃຫ້ເຮົາຮູ້ສຶກຜ່ອນຄາຍ, ເຮັດງ່າຍໆ ມີແຕ່ແຊ່ໃສ່ກັບນ້ຳອຸ່ນ ແລ້ວກະເອົາມາດື່ມໄດ້ເລີຍ. ຊ່ວຍລົດນ້ຳຕານໃນເລືອດແລ້ວ ຍັງຊ່ວຍບຳລຸງສາຍຕາ, ບຳລຸງເສັ້ນຜົມ, ບຳລຸງຜິວພັນ, ລົດອາການຂາດຫຼົ່ນຂອງເສັ້ນຜົມ. ອັນດີໆອີກອັນໜຶ່ງ ເຮັດຊ່ວຍໃຫ້ການປົ່ງຕື່ມຂອງຄິ້ວເນາະ, ເພາະວ່າແຕ່ກີ້ເອົາມາທາໃນຄິ້ວນະ, ເອົາມາທາໃນຄິ້ວຂອງຫຼານສາວຂ້ອຍ ເຮັດໃຫ້ຄິ້ວລາວມີຂຶ້ນເນາະ. ຂ້ອຍຈິນຕະນາການໄວ້ວ່າ ຂ້ອຍຢາກກິນເຂົ້າໂຂບດອກອັນຊັນ, ຂ້ອຍກໍເອົານ້ຳດອກອັນຊັນນະມາໝ່າເຂົ້າ ແລ້ວກໍເອົາໄປຕາກແຫ້ງ. ຫຼັງຈາກນັ້ນ ຂ້ອຍໄດ້ນ້ຳຮວກທີ່ວ່າປະສົມດອກອັນຊັນເນາະ, ຂ້ອຍເອົາມາສະຜົມ ຮູ້ສຶກວ່າຜົມຂ້ອຍຈະນຸ້ມຂຶ້ນ, ຕ້ອງໄດ້ຫາມາມ້ຽນປົນກັບນ້ຳຮວກສະຜົມຕື່ມອີກແລ້ວ. ສຸດທ້າຍ ເຂົ້າໂຂບຂ້ອຍທີ່ຕຽມໄວ້ແຫ້ງລຽບຮ້ອຍ, ຂ້ອຍເອົາມາທອດເນາະ. ບໍ່ເປັນຄືຈິນຕະນາການເລີຍ ເພາະວ່າລາວບໍ່ອອກສີມ່ວງ ຫຼື ສີຟ້າ, ລາວຈະອອກເປັນສີຂາວ, ບໍ່ມີສີຂອງດອກອັນຊັນຕິດ. ແຕ່ກໍດີແນວໜຶ່ງ ໄດ້ກິນເຂົ້າໂຂບທີ່ເຮັດເອງ, ທັງປະຢັດ ແລະກໍປອດໄພ, ແຊບຢູ່ໃດ໋.